ເຮັດແນວໃດ? ເອົາເຮັດເບິ່ງດູ. ຫຼືວ່າໂອ້ຍຈັນແຫຼະ. ເຮັດເລີຍ ເຮັດເລີຍ ຮະ ແຕ່ລະມື້ບໍ່ມີຫຍັງກິນພີ່ນ້ອງ ບາງຄັ້ງກໍກິນເຂົ້າແຊ່ນ້ຳເປົ່າໆ ເບິ່ງຜັກນ້ອງອາປົງ ບໍ່ເປັນຫຍັງໄດແລ້ວ. ไม่ว่าจะอะไรรู้ใจ ໃສ່ຖ້ວຍ ກູດຄືຄົນຕ່າງປະເທດ. ບໍ່ແມ່ນນ້ຳມັນແຫ້ງໜ້ອຍ ບໍ່ແມ່ນນ້ຳແຫ້ງນີ້. ປະມານຈັກມື້ພໍ່ແມ່ຈຶ່ງເຮັດວຽກແລ້ວ? ບໍ່ຮູ້ແຫຼະ. ບໍ່ຮູ້ແຫຼະ. ຈົນເຈຍບໍ່ໝົດເດ້. ຮະ? ນາ ເປັນໃຊ່ບໍ່ ໄອ້ໜຶ່ງຊິງ. ຮະ? ໄອ້ໜຶ່ງຊິງ. ບໍ່ ນ້ອງຫັ້ນນະຊິມ. ບໍ່ ເອົາບໍ່ກໍໃສ່ບໍ່ກະ ບໍ່ ເຂົ້າງາມກວ່ານ້ອງປະຍົງໜຶ່ງ. ແມ່ນ. ນະ ກວ່າ 30 ຄູນ 40 ນີ້ແຫຼະ ມັນເປັນດິນຊັນ. ໂດຍ ດິນຊັນເນາະ ຄັນດິນພຽງນະມັນກະແຄບແມ່ນບໍ່? ດິນພຽງມັນກະແຄບ. ໂດຍ. ຢາກລົມເບິ່ງວ່າທາງເຮົາກະອີຊ່ວຍອີກຕື່ມໄດ້ບໍ່ ຈັກຄອບຄົວໜຶ່ງເນາະ. ລອງ ຄັນວ່າຊ່ວຍໄດ້ເດ້ກະ ທາງຄະນະບ້ານເຮົາກະຂໍຂອບໃຈຫຼາຍໆ. ໂດຍ. ເນາະ. ໄປຫານ້ອງປະຍົງເນາະ. ນ້ອງປະຍົງກຳລັງຈູດຂີ້ເຫຍື້ອຢູ່ ລົດໄຖຟອດກໍກຳລັງດຸດຂີ້ດິນ ເຂົາຊິເຮັດເຮືອນຕິພີ່ນ້ອງເອີຍ. ໂອ້ ເຂົາຊິຖົມເຮືອນນ້ອງປະຍົງແລ້ວບັດນີ້. ປ້າ ພໍດີໜາວພີ່ນ້ອງເນາະ. ມື້ນີ້ມາຕອນແລງໆຈັກໜ້ອຍເດ້ເນາະ. ນ້ອງປະຍົງ ອາປົງກຳລັງເລີກໂຮງຮຽນ. ອາປົງ ປະຍົງ ຢູ່ເຮືອນບໍ່? ໃສ ນ້ອງອາປົງຢູ່ໃສ? ຮະ ອາປົງຢູ່ໃສ? ໂອ້ ອາປົງຢູ່ຜູ້ດຽວ ສອງຄົນຢູ່ກັບໃຜ? ຮະ ໃສ ເອື້ອຍປະຍົງຢູ່ໃສ? ບໍ່ເຫັນເດ້. ອອກມານອກໜ້ອຍ ເຮັດຫຍັງນະ? ນີ້ ອ້າຍນຶກໃຫ້ພວກນ້ອງເຮັດເມນູແຊບໆໃຫ້ອ້າຍກິນເດີ. ບໍ່ນຶກຊື້ອັນເນື້ອໝູພີ່ນ້ອງເນາະ ຊີ້ນໝູ ແລ້ວກະຊື້ອັນຜັກຫອມມາເດ້ ຊື້ຫອມ. ເອົາ ນ້ອຍ ມານີ້ກ່ອນ ບໍ່ເຫັນ ມືດໂພດ. ມາ ອອກມານອກນີ້. ສະບາຍດີ ສະບາຍດີ ສະບາຍດີພີ່ນ້ອງເນາະ. ນ້ອງປະຍົງ ສະບາຍດີ. ໂດຍ ເຮັດເມນູແຊບໆເດີ. ໂດຍ ໃຫ້ນ້ອງປະຍົງເຮັດກິນ ເປັນຢູ່ບໍ່? ເປັນເນາະ. ເປັນ. ຕິດໄມກ່ອນ. ເຂົ້າມາເຮືອນແມ ນ້ອງປະຍົງ. ແຕ່ອ້າຍບໍ່ຮູ້ວ່າຊິຊື້ອີ່ຫຍັງມາໃສ່ນຳອັນຊີ້ນຫັ້ນນະ ຊິຊື້ຜັກກະຈັ່ງໃດ. ນ້ອງມີຜັກບໍ່? ມີ ຍັງໜ້ອຍ. ຍັງຢູ່ບໍ່? ແກງໃສ່ກັບຜັກກໍໄດ້. ແລ້ວແຕ່ນ້ອງ. ປົກກະຕິແລ້ວນ້ອງອັນເຮັດຫຍັງ? ແຕ່ງຊີ້ນໝູນະ ເຮັດເມນູຫຍັງນະ ກໍແລ້ວແຕ່ນ້ອງ. ອ້າຍນຶກຊິກິນນຳໃດ. ໂດຍ. ໃຫ້ອ້າຍນຶກລາວຈະແມ່. ໂອ້ຍ ລອງເຮັດເບິ່ງດູ. ມື້ນີ້ເຮັດຈົນຮອດມືດຮອດຄ່ຳພຸ້ນແຫຼະພີ່ນ້ອງເນາະ. ອະນຸຍາດເຂົ້າເຮືອນນ້ອງປະຍົງ. ອັນນີ້ຍັງບໍ່ຮອດ 6 ໂມງເທື່ອ ມັນບໍ່ເປີດເທື່ອເນາະ ໄຟໂຊລາເຊວ. ໂອ້ ນ້ອງອາປົງ ປະຍົງຄືບໍ່ເສັດ ແລ້ວມັນອັນແມງມຸມໄປເຮັດເຮືອນໃສ່ເບິດແລ້ວ. ເຮັດແນວໃດ? ດັງໄຟ ໄປເອົາຟືນກ່ອນ ໄປ. ໂດຍ. ອາປົງ ນີ້ໆໆ ຂະໜົມ ຂະໜົມກ່ອນ. ອາປົງ ອາປົງ ອາປົງໄປເອົາຟືນ. ນ້ອງປະຍົງເຮັດກິນເກັ່ງກ່ອນ. ພໍ່ແມ່ເດ້? ໄປ ໄປໄຮ່ແລ້ວ. ໄປນອນໄຮ່ນີ້. ໂດຍ. ພໍ່ແມ່ໄປນອນໄຮ່. ຂະໜົມປະໄວ້ນີ້ເດີ. ນີ້ໆໆ ຂະໜົມ ຂະໜົມອັນນີ້ແຊບກໍ ມືດຈັກໜ້ອຍເດີພີ່ນ້ອງເນາະ. ອາປົງ ອັນນີ້ເອົາຂະໜົມປະໄວ້ນີ້ເດີ. ກິນໜ້ອຍເດີ. ເອົາ ຈະເອົາ. ຮຶບ ຮຶບ ໂດຍ ອຶບ ໂອ້ ເອົາ ຂະໜົມອັນນີ້ແຊບເດ້ ກິນກັບເຂົ້າກໍໄດ້ ວ່າຊັ້ນ. ເຮັດແນວໃດ? ເອົາ ເຮັດເບິ່ງດູ. ຫຼືວ່າ ໂອ້ຍ ຈັນ ເຮັດເລີຍ ເຮັດເລີຍ. ຮະ ອາປົງເດ້ ນ້ອງອາປົງເປັນຜູ້ຊົມ ຢືນເບິ່ງເອື້ອຍເຮັດກິນເນາະ ແມ່ນບໍ່? ຜົມກໍຈະວ່າຊິຈັກໜ້ອຍ ເຈັດໜ້ອຍນະ ນະ. ອີຫຍັງໜ້ອຍ? ໝາກກ້ວຍ. ໂອ້ ໄອ້ໜຶ່ງຢາກກິນເດ້ເນາະ. ຜົມວ່າຈະຕີອັນໜຶ່ງກັນນະ ຕີລຸດເອ ລຸດດາຕີ. ອ່ະ ກິນ ກິນເລີຍ. ປົງມາໝາກກ້ວຍໃຫ້ໄອ້ໜຶ່ງກິນ. ຮະ ໄປດາ ອາຈີເຕີຕາມມາ ອາຈີ ມັນເກີດຈາກຫຍັງນະ? ອີຫຍັງນະ? ໃຊ່ ໃຊ່ໝາກກ້ວຍນະ. ໄນ ໃຊ່ໝາກກ້ວຍ. ອັນນີ້ນະ ອັນນີ້ກິນນະ. ບຶດກ່ອນ ອັນນີ້ກິນນະ. ໂທ້ ຟືນນີ້ມັນລຸກດີເດ້ເນາະ. ຟືນລຸກດີເດ້ ແມ່ນວ່າພີ່ນ້ອງເນາະ. ໂອ້ຍ ໜາວແລ້ວ ປາຍົງ. ຮະ? ບຸນກິນຈຽງເຂົາເລີ່ມເຮັດວັນທີຫຍັງ? ວັນທີ 20 ວັນທີ 20 ນີ້. ໂດຍ. ວັນທີ 20 ປາຍ ເດືອນທັນວາ. ໂດຍ. ແກງເຄິ່ງໜຶ່ງກໍໄດ້ ແລ້ວກໍພວກນ້ອງກໍປີ້ງກິນ. ເຮັດຫຼາຍເມນູ. ແມ່ວ່າອິນຈາເຊີຢູ່ ມານ້ອງປະຈຳ. ຮະ? ມາຊິ ຢາກຫົວ ຊາລົວ ຊາລົວຢາກ ຢາກຫົວ ຢາກໄຫ້ ບໍ່ ຢາກຫົວ ຢາກຫົວ ແມ່ຈະເຈີແຊວ. ຮະ? ມາຈະໄປ ມາເອງ ມາຢູ່ລົດເຈຍແມ່. ອີຫຍັງຫັ້ນ? ໂອ້ ເຈ ໄອ້ຊິເນາະ ໃຫ້ລຸງພໍ່ໃຫ້ຈ້າງ ດູໃຈຫົວ ກໍເວົ້າແຕ່ພາສາມົ້ງ ໃຫ້ລຸງເລົ່າ. ອີຫຍັງຫັ້ນນະ? ເຂົາເຮັດຫຍັງຫັ້ນນະ? ຫຶ? ອໍ ລັບພະ. ໂດຍ. ຂອງຕົວມາລຸດໄຕກໍມັນເຈັດດຽວເຂົາໄດ້. ມີດບໍ່ເຂົ້າບໍ່? ອັນບໍ່ມີມີດບາງບໍ່ໜ້ອຍ? ມີ. ໃສ່ມີດບາງກໍໄດ້ຕິ ນ້ອງຊິເຮັດຫຍັງນະ? ໄດ້ ເອົາມີດບາງມາ. ໂອ້ຍ ໄປເອົາມີດໃຫຍ່ເຮັດຫຍັງ? ເອົາມີດບາງກໍໄດ້. ເອົາມີດບາງກໍໄດ້. ໄວ້ ຈະໜ້ອຍເດີ. ເອົາມີດບາງກໍໄດ້. ມາລຸດຕອນນັ້ນເສຍໄປຫັ້ນ. ເອົ້າ ທາງນີ້ບໍ່ເຫັນແຈ້ງ. ເອົາ ມາທາງນີ້. ເອົ້າ ໄຂປະຕູໄວ້ໜ້ອຍ. ເອີຍ ຈັ່ງຊີ້ລະ. ນີ້ມັນຈຶ່ງແຈ້ງດີ. ມາເບິ່ງເອື້ອຍປາຍົງເຮັດກິນນີ້ ແຊບໆ. ໃສ່ໄມ້ນ້ອງຕິດໄວ້ໃສ່ໜ້ອຍ. ເຫັນລະ. ອາປົງ ມາລຸດຕອນນີ້ລາວເຈົ້າ ນ້ອຍ ອາປົງ ອາປົງໄປລ້າງຜັກຊ່ວຍເອື້ອຍໄປ. ກໍມາຊ່ວຍເຮົາໄປ ໄປ ເນາະ ຕິລູກກັນເນຍ ໄປ ໄປເອົາຜັກ ເອົາ ລູກທົງໄມ້ ລູກທົງໄປ ຊ່ວຍເຮົາ. ກໍບໍ່ຕ້ອງເຈົ້າເນາະ ເນາະ ຊິໃສ່ຊູຊາ ໝໍ້ຈານນ້ອງ ກໍເວົ້າພາສາລາວ ບໍ່ຕ້ອງເວົ້າພາສາມົ້ງຫຍັງວະ ບໍ່ຖືກກໍບໍ່ເປັນຫຍັງ. ມື້ເຊົ້າກິນຫຍັງໜ້ອຍ? ກິນໝີ່. ກິນໝີ່. ໂດຍ ມື້ສວຍເດ? ຕອນສວຍເດ? ຕອນທ່ຽງເດ? ກິນໝີ່ຄືກັນ. ອ້າວ ບໍ່ຢ້ານຜົມກູດບໍ່? ບໍ່. ບໍ່ຢ້ານຜົມຄົດໆໆ. ໃຫ້ນ້ອງປາຍົງ ເຮັດເມນູແຊບໆໃຫ້ບ່າວນຶກກິນເບິ່ງເປັນຈັ່ງໃດເນາະ. ຫຍາບບໍ່? ອັນນີ້ເຂົາເອົາຊີ້ນງາມໆໃຫ້ໂລລະແສນວ່າຊັ້ນ. ເມື່ອກີ້ເຂົາເອົາອັນໂລ 90 ໃຫ້ ແຕ່ອ້າຍບໍ່ເອົາ. ໂລ 90 ແລ້ວມັນຈະມີກະດູກຕິດນຳ ແລ້ວອ້າຍນຶກເອົາແຕ່ຊີ້ນມັນ ແລ້ວເຂົາໄລ່ໂລລະແສນ. ກິນຮອດມື້ອື່ນພຸ້ນ ປີ້ງໄວ້ເດ້. ກິນສອງສາມມື້ແຫຼະ. ກິນສອງສາມມື້. ນ້ອງປາຍົງວ່າຊີ້ນໝູໂລໜຶ່ງກິນສອງສາມມື້ວ່າຊັ້ນ ຕາກແຫ້ງໄວ້. ໂອ້ ແຕ່ລະມື້ບໍ່ມີຫຍັງກິນພີ່ນ້ອງ. ບາງຄັ້ງກໍກິນເຂົ້າແຊ່ນ້ຳເປົ່າໆ. ອາ ເຫັນອັນແມ່ປ້າຂອງນ້ອງອາເລຍ ຢູ່ອັນນ້ຳຫຍາບນະ ລາວຕຳແຈ່ວອັນໝາກເລັ່ນຫັ້ນນະ ໜ່ວຍໜຶ່ງ ແລ້ວລາວກໍໃສ່ອັນຜັກຫອມຫອມໆ ແລ້ວກໍຕັກກິນ. ເຂົາເຈົ້າຕັກກິນ. ນ້ອງອາເລຍ ອາເລຍຢູ່ນ້ຳຫຍາບພຸ້ນ. ໄອລາເດ ໄປໄຮ່ເຫຼືອ? ໂດຍ. ໄອລາກໍໄປນອນໄຮ່ບໍ່? ໂດຍ ໄອລາກັບພໍ່ແມ່. ແລ້ວມື້ແລງນີ້ຜູ້ໃດມານອນນຳ? ນ້ອງດວນຊົງນະ. ນ້ອງດວງໃຈ? ດວງໃຈກັບດວນຊົງ. ດວນຊົງ. ໂດຍ. ຜູ້ໃດນ້ອງດວນຊົງ? ຜູ້ໝູ່ອາປົງນະ. ໝູ່ອາປົງຜູ້ໃຫຍ່ໆຫັ້ນນະ. ໂດຍ. ພໍ່ແມ່ຢູ່ຫ້ວຍພວນຫັ້ນນະ. ໂດຍ. ນ້ອງດວງໃຈຄືບໍ່ມາຫຼິ້ນ? ຕອນຄ່ຳ ຕອນຄ່ຳກ່ອນຕິ ນ້ອງດວງໃຈຈຶ່ງມາ. ບຸນກິນຈຽງ ນ້ອງປາຍົງຊິໄປຫຼິ້ນຢູ່ໃສ? ບໍ່ຮູ້. ຮະ? ປະຢັດເງິນບໍ່ໄປແລ້ວເນາະ. ບໍ່ໄປຫຼິ້ນຢູ່ໃສແລ້ວເນາະ ຫຼິ້ນຢູ່ເຮືອນ. ຢ້ານບໍ່ມີເງິນໄປຊື້. ຢ້ານບໍ່ມີເງິນໄປຊື້. ໝົດເດືອນນີ້ກະໃກ້ຊິຮອດແລ້ວເດ້. ໂອ້ຍ ນ້ອງປາຍົງມີແຕ່ຫົວເລາະພີ່ນ້ອງ. ບໍ່ໄດ້ໄປເກັບຜັກ ຜັກມີແຕ່ໜ້ອຍດຽວ. ບໍ່ເປັນຫຍັງ ມີສ່ຳໃດກໍກິນສ່ຳນັ້ນກ່ອນ. ມື້ນັ້ນໄປເກັບເອົາໃຫ້ນ້ອງດວງໃຈໝົດແນ່. ໂດຍ. ເອົາໄວ້ປີ້ງ ນ້ອງ ໜ້າຈະໄດ້ແລ້ວ. ໂຕໃຫຍ່ໆນັ້ນກໍປີ້ງກໍໄດ້ບໍ? ໂດຍ. ເຮັດອັນນ້ອຍໆ ຍາວໆຫັ້ນນະ ຄືເຂົາເຮັດອັນ ເຂົາເອີ້ນວ່າອີ່ຫຍັງວະ ຊີ້ນຫຼອດບໍ? ເຮົາຮູ້ບໍ່ ອັນໂຕເຂົາເຮັດແບບ ບໍ່. ເຂົາປາດແບບຍາວໆຫັ້ນເດ້ ຄືເຂົາອັນມັກຂາຍຢູ່ຕາມຕະຫຼາດ ຊີ້ນແຫ້ງ ຊີ້ນຫຼອດນະ. ຖ້າຄົນອື່ນນີ້ ອັນນີ້ເອົາຂອງກິນມາໃຫ້ແຕ່ງກິນນີ້ ບໍ່ຮູ້ເຮັດວ່າຊັ້ນໃດ໋. ຂີ້ອາຍ ບໍ່ຕ້ອງອາຍ ເຮັດໄປຕາມທີ່ເຮົາເຄີຍເຮັດນັ້ນເລີຍ. ຂີ້ອາຍນີ້ບໍ່ໄດ້ຫຍັງ. ເຮັດສະເຕົາອະ. ອາປົງມາຫຍັງ? ປົງຜັກນ້ອງອາປົງ ບໍ່ເປັນຫຍັງໄດ້ແລ້ວ. ໄມ່ວ່າຈະຮູ້ໃຈ ໃສ່ຖ້ວຍ ເບິ່ງໃຫ້ FC ເບິ່ງດູ. ໃສ່ຜັກນ້ອງອາປົງນະໄປລ້າງນະ. ໂອ້ ຜັກຕັ້ງແຕ່ມື້ນັ້ນບໍ? ໂດຍ. ຫ່ຽວຢູ່ເດ ຫ່ຽວໆຢູ່ເດ. ກິນບໍ່ໝົດນະ. ກິນບໍ່ໝົດເລີຍ. ກິນ ມີອີກ. ດຽວຊິຖາມນ້ອງອາປົງກ່ອນ ມື້ເຊົ້ານ້ອງອາປົງກິນເຂົ້າກັບຫຍັງ? ເອົາ ບໍ່ຕ້ອງຖາມເອື້ອຍ ບໍ່ຕ້ອງຖາມເອື້ອຍ. ຮະ? ກັບໝີ່ອະ. ຮະ? ເຂົ້າກັບໜູ. ຮະ? ໜູ. ຍັງໄກຫະ. ນີ້ ເອົ້າ ໜູກັບ ໄປຍົງວ່າກິນໝີ່ຊື່ໆເດ້. ດຶນ ໜູນະ ໜູ. ໜູກັບໝີ່. ຮະ? ໄຟມັນຊິນັ້ນ ດັບດູ ດັບໄດ້ບໍ່? ໄຟເຊ ຢ້ານໄຟຊິໄໝ້ ໄຟຊິລາມໄປຮອດເຮືອນເຂົາເຈົ້າພຸ້ນ. ບໍ່ເປັນຫຍັງຕິ ມັນບໍ່ລາມໄປຮອດພຸ້ນຕິເນາະ. ຮະ? ນ້ອງດັບໄດ້ບໍ່? ຮະ? ມີນ້ຳບໍ່? ຮະ? ມັນບໍ່ອັນນັ້ນຕິ? ຕ້ອງໃສ່ອັນຜັກຫອມໃສ່ກ່ອນບໍ່? ຕ້ອງໃສ່ຜັກຫອມໃສ່ກ່ອນເນາະ? ໂດຍ. ໃສ່ອີ່ຫຍັງນະ? ເວົ້າບໍ່ໄດ້. ປາຍົງ ນ້ອງກຳລັງຊອຍຫຍັງຫັ້ນນະ? ບໍ່ຮູ້. ຂີງ. ແມ່ນບໍ່? ເວົ້າບໍ່ໄດ້. ຮະ? ເລື່ອງຫົວຂາ. ຂີງຕິ? ຂີງ. ອາປົງ. ນັ້ນ ໄປຖາມນ້ອງເນາະ. ເອົາ ອ້າຍເວົ້າເມື່ອກີ້ນີ້ນະ. ປາຍົງ. ຂີງກໍບໍ່ຮູ້ແລ້ວບັດນີ້. ກໍຂີງມັນນະ. ພາສາມົ້ງວ່າຈັ່ງໃດ? ນະ. ເຂຍ. ຮະ? ບໍ່ໃຊ່ ເຂຍນະ. ໂອ້ຍ ນ້ອງກໍຍັງຮູ້ກວ່າຊ້ຳ ຮູ້ກວ່າເອື້ອຍຊ້ຳ. ເສັ້ນເລືອດດຳ. ບໍ່ໃສ່ເກືອແປ້ງນົວພ້ອມບໍ່ນ້ອຍ? ໃສ່. ຮະ? ໃສ່ ໃສ່ ໃສ່ເບິ່ງ ໃສ່ອີ່ຫຍັງລົງໄປແດ່? ໃສ່ຫົວສີໄຄແມ່ນບໍ່? ໂດຍ. ຫົວສີໄຄນີ້ໃສ່ແຕ່ໃບມັນຕິ? ບໍ່ແມ່ນ ໃສ່ຫົວມັນ. ເອົາ ມື້ນັ້ນອ້າຍນຶກເຫັນອັນນ້ອງປາຍົງໃສ່ອັນ ມີແຕ່ໃສ່ແຕ່ອັນອີ່ຫຍັງເກາະ ໃສ່ ໃສ່ແນວໃດກໍໄດ້ ໃສ່ອັນໃບມັນນະ. ຍັງຕອນຍ່ອຍໆນີ້ກິນສອງສາມມື້ວ່າຊັ້ນ ພີ່ນ້ອງເນາະ. ໂອ້ ບໍ່ມີຫຍັງກິນ ກິນເຂົ້າກັບນ້ຳ. ປຸງ ໝົດຈັ່ງນັ້ນ ໄປໝົດ. ໃສ່ ເອົາ ຕ້ອງໃສ່ເຄື່ອງຄົບ ແລ້ວກໍຈຶ່ງຂົ້ວໆໆໆ. ບໍ່ຢ້ານອັນມັນໄໝ້ບໍ່? ຫຶ? ບໍ່ຢ້ານມັນໄໝ້ນີ້? ໄໝ້ຫຍັງ? ບໍ່ຢ້ານອັນຜັກຫອມມັນໄໝ້ນີ້ໜ້ອຍ? ໜ້ອຍ ເຫັນໄດ້ບໍ່? ບໍ່ຢ້ານອັນຜັກຫອມມັນໄໝ້ນີ້? ບໍ່ຢ້ານຜັກອີ່ຫຍັງຫັ້ນນະ ເຄື່ອງຫອມມັນນະ ເຂົ້າໃຈບໍ່? ບໍ່ ບໍ່. ໂອ້ຍ ປາຍົງເອີຍ ບໍ່ປິດກໍໄດ້ນ້ອຍ ບໍ່ປິດກໍໄດ້ ເປີດໄວ້ ມັນມືດ. ເຈົ້າຢ່າໄດ້ເລື່ອງວ່າຈີນ. ຜັກອັນນັ້ນເດ ຫົວຜັກທຽມແຫ້ງໜ້ອຍໆ ມາໃສ່ນະ. ໃສ່ ທຽມນີ້ ອ້າຍຊື້ມາກິນ. ໂດຍ. ຫົວຜັກທຽມຂາວໆຫັ້ນ. ໂອ້ ບໍ່ເຫັນ. ບໍ່ເຫັນນະ. ບໍ່ ນີ້ ອັນນັ້ນມັນຜັກບົ່ວ. ແມ່ນລະ ແມ່ນລະ. ອ້າວ ດຽວໆ ຜູ້ໃດຊິຂົ້ວນີ້ເອີຍ? ອາປົງກໍໄດ້ ອາປົງໜ້ອຍ ຄົນໆໆໆ ໃຫ້ອາປົງຄົນໆ. ໂອເຄ ໂອເຄ. ມັນມາໂອ້ຍ ໃຫ້ຈີ ໃຫ້ຈີ ນະແມ່ ຍ້ອນຕື່ນນະ ກົດນ້ອຍ ຮະ ຂະໜົມມາ ມາ ເດຊອນ. ຕ້ອງບໍ່ຕຳເນາະ ຊອຍເອົາເນາະ. ໂດຍ. ໃສ່ໝາກເຜັດບໍ່? ໃສ່ ດຽວກ່ອນ ດຽວກ່ອນ. ບໍ່ເຫັນໜ້ານ້ອງປາຍົງເລີຍ ອ້າຍນຶກສູ້ຊີວິດແຮງເນາະ. ອ້າຍຄິງ ໄປໄທນ້ອງລັນ. ແມ່ນ. ໃຫຍ່ໂພດ ໃຫຍ່ໂພດ. ລາວເຄີຍເຮັດບໍ່ ນ້ອງປາຍົງ? ເຄີຍເຮັດແບບນີ້ບໍ່? ເຄີຍ. ເຄີຍໃສ່ອັນຫອມບົ່ວໃຫຍ່ນີ້ບໍ່? ບໍ່. ຢູ່ທາງນີ້ນະ. ໂດຍ ຈະໄດ້ດົນໜ້ອຍ. ບໍ່ເປີດແຟລຊແລ້ວບໍ່ແຈ້ງດີ. ມັນນ້ອຍ ອາປົງກິນແຕ່ຂະໜົມບໍ່? ປົງໃຊ້ຈ້າ ຄົນອັນຊີ້ນໝູນະເດີ ຈັກໜ້ອຍມັນໄໝ້ບໍ່ໄດ້ກິນຈ້າ. ຄົນໆ ບໍ່ໃຫ້ມັນໄໝ້ ຈັກໜ້ອຍບໍ່ຄົນແລ້ວມັນໄໝ້. ກິນຂະໜົມແລ້ວບໍ່ເບິ່ງ. ສີມືນ້ອງປາຍົງນີ້ຄືຊິແຊບຄັກແຫຼະ ມີອັນເຄື່ອງຫອມຄົບຊຸດເລີຍເນາະ. ເພາະວ່ານີ້ລາວກໍມັນດື້ແລ້ວ. ອ່ະ ເອົາ ຄົນໆ ບັດນີ້ແມ່ນບໍ່? ໂດຍ. ຕົວນັ້ນຊະ ຂອງໝົດເຮົາ. ອ່ະ ເຮັດເລີຍ ເຮັດເລີຍ. ແນວໃດກໍໄດ້ ມັນສຸກແລ້ວກໍກິນໄດ້ນະເນາະ. ບໍ່ໃສ່ຜັກ ມີແຕ່ບໍ່ກິນດິບແຫຼະ. ຮະ? ບໍ່ໃສ່ຜັກເນາະ ໃສ່ຜັກແລ້ວບໍ່ແຊບ. ບໍ່ໃສ່ກໍໄດ້ ແລ້ວແຕ່ນ້ອງປະໂຢງເນາະ ເຮັດແບບອົບເອົາກໍໄດ້ເນາະ. ແມ່ນບໍ່? ຈິນເນາະ ຈິນ ແຊບແລ້ວບໍ່ແຊບນະ. ອາປົງ ປ້ອນໃຫ້ອ້າຍນຶກໜ່ອຍ. ອ້າຍນຶກເນາະນະ. ປ້ອນໃຫ້ເອື້ອຍປະໂຢງ ເອື້ອຍປະໂຢງບໍ່ກິນ. ຢາກກິນເຂົ້າບໍ່? ຮະ? ບໍ່ໄດ້ຢາກ. ບໍ່ໄດ້ຢາກ ບໍ່ຢາກເທື່ອ. ນ້ອງອາປົງປ້ອນຂະໜົມໃຫ້ບ່າວນຶກພີ່ນ້ອງ. ພໍແລ້ວ ອັນນີ້ກິນຖົງໜຶ່ງເມື່ອກີ້. ໃຊ່ ເອື້ອຍປະໂຢງເດ້ ໄປແລ້ວ. ເອື້ອຍປະໂຢງເຮັດຫຍັງນະ? ຮະ? ເກັບໝາກເຜັດນະ. ເກັບໝາກເຜັດ. ແມ່ນ. ເອົ້າ ເກັບເອົາແບບສົດໆເລີຍຫວາ? ໂດຍ. ເກັບເອົາຢູ່ຕົ້ນເລີຍ. ໃສ່ຕົ້ນມັນ ຢູ່ນີ້ເນາະ. ໝາກເຜັດຂີ້ໜູແມ່ນບໍ່? ໂດຍ. ຮູ້ບໍ່ ໝາກເຜັດຂີ້ໜູ? ເຜັດຂີ້ໜູ ເຂົາເອີ້ນວ່າເປັນໝາກເຜັດຂີ້ໜູແລ້ວນີ້ນະ ເພາະວ່າມັນ ເບິ່ງດູ ນີ້ ຄືວ່າໃສ່ໜ້ອຍແທ້ ແຊບຢູ່ເດ້. ບໍ່ມັກກິນເຜັດນະ? ຫື? ບໍ່ມັກກິນເຜັດນະ? ບໍ່. ມັນເຈັບທ້ອງເນາະ. ໂດຍ. ຄິດຮອດພໍ່ແມ່ບໍ່? ຫື? ຄິດຮອດ. ຄິດຮອດ. ອາປົງປຸມເອຈິໂຕລະຢາ ເຈົ້ານ້ອງກະ ຫຼືບໍ່ໂຕແນ່ ເອົານ້ຳມາໃສ່ໜ້ອຍໜຶ່ງໜ້ອຍ. ໂດຍ. ກົດຈໍ ກົດຈໍ ນ້ຳເຜັດນະ. ນ້ອງປະໂຢງຢາກເຂົ້າບໍ່? ຢາກ. ນ້ອງອາປົງນະຢາກເຂົ້າບໍ່? ໂອ້ ເຕັງໄອ້ດົວໂລ. ຮະ? ນ້ອງອາປົງຢາກເຂົ້າບໍ່? ໂອ້ ຄັນອ້າຍນຶກບໍ່ເອົາຊີ້ນໝູມາລະ ຊິກິນຫຍັງ? ຮະ? ຮະ? ໄກ່. ໂອ້ ມີຊີ້ນໄກ່ຢູ່ໃສນະ? ອ້າຍນຶກກິນໄດ້ບໍ່? ສົມມຸດອ້າຍນຶກບໍ່ໄດ້ຊື້ຊີ້ນໝູໃຫ້ກິນນີ້ ຕອນແລງນີ້ຊິເຮັດຫຍັງກິນ? ສອງເອື້ອຍນ້ອງນະ. ມີ. ກິນໝີ່. ໃສ່ໝີ່ນະ ໃສ່. ໂອ້ ໝີ່ຍັງຖົງໜຶ່ງວ່າຊັ້ນ. ຍັງແຕ່ຖົງດຽວ ເນາະ. ໂອ້ ແຕ່ລະມື້ນີ້ກິນແຕ່ໝີ່ ໝີ່ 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 ຜົມອາປົງປະໂຢງ ຜົມກູດແລ້ວເນາະ. ກູດຄືຄົນຕ່າງປະເທດ. ອາປົງຄືວ່າຕາກຊີ້ນຢູ່ນີ້ຊັ້ນ ຂໍອະນຸຍາດພີ່ນ້ອງ. ອາປົງຫຼືປະໂຢງ? ອາປົງ. ອາປົງ ຄືວ່າຕາກຈັ່ງຊີ້ໜ້ອຍ? ຮະ? ມັນເປັນຫຍັງ? ມັນປຽກ. ເອົາ ຄືບໍ່ຕາກຢູ່ນອກ? ມື້ນີ້ກໍມີແດດແຕ່ເຊົ້າຮອດແລງເດ້. ຮະ? ຢ້ານເຂົາລັກ. ຮະ? ແມ່ນຫຍັງໜ້ອຍ ປະໂຢງ? ເປັນຫຍັງຄືວ່າຕາກຢູ່ນີ້ຊັ້ນ? ຢາກມາຈົນຕາໜ້າ ໃຫ້ລຸມລອຍ. ເວົ້າໃຫ້ລຸມລອຍ. ນ້ອງກໍເວົ້າພາສາລາວນະ ບໍ່ຕ້ອງເວົ້າພາສາ. ລາວບໍ່ເປັນ. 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 ເວົ້າ ນ້ອງປະໂຢງເວົ້າເບິ່ງດູ. ບໍ່ຮູ້ ນັ້ນ ບໍ່ຮູ້ເວົ້າ. ນ້ອງປະໂຢງຄືວ່າຢູ່ນີ້ ລອງເວົ້າໜ້ອຍໜຶ່ງກໍໄດ້ ອ້າຍຊິບອກເພີ່ມເຕີມ ອ້າຍຊິຖາມ ອ້າຍຊິເວົ້າໃຫ້ນະ. ບໍ່ຮູ້. ຮະ? ມັນປຽກ. ແລ້ວມື້ນີ້ມີແດດເດ້ ເປັນຫຍັງຄືບໍ່ຕາກຢູ່ເນາະ? ຕາກຢູ່ນີ້ນີ້ ຕາກຢູ່ນີ້ນີ້ ມັນບໍ່ຄິວເນາະ. ແຕ່ມັນຈົວ ມັນຄິວຄວັນໄຟ. ໂອ້ ຕາກຢູ່ນີ້ ລໍຈອນນ້ອງ ໄປໂຮງຮຽນນຳໝູ່ກໍພໍສີນັ້ນເນາະ. ມັນຄືຕົ້ນ. Yes ໄດ້ກິນສີມືຂອງນ້ອງປະໂຢງແລ້ວບັດນີ້. ເສຍໃຈແມ່ ເສຍຕອນຊິລຸກເທົ່າກັນ. ບໍ່ແມ່ນນ້ຳມັນແຫ້ງໜ້ອຍ ບໍ່ແມ່ນນ້ຳແຫ້ງນີ້ ແຫ້ງນະ ບໍ່ແມ່ນນ້ຳແຫ້ງນີ້ ອາຈີນະ. ນ້ຳມັນໝົດ ນ້ຳໝົດ ນ້ຳ. ບໍ່ ເຂົາເອີ້ນວ່ານ້ຳແຫ້ງ ແຫ້ງແລ້ວແບບບໍ່ມີນ້ຳຫັ້ນນະ. ມັນແຫ້ງຫັ້ນນະ ເຂົ້າໃຈບໍ່? ບໍ່. ເບິ່ງດູ ໄດ້ແລ້ວເນາະ ໂອເຄ ແມ່ນບໍ່? ໄດ້ຢູ່ເນາະ ໄດ້ຢູ່ ສ່ຳນີ້. ມັນສຸກບໍ່ຊັ້ນນະ? ຄັນບໍ່ມີນ້ຳຫຼາຍນີ້ມັນບໍ່ສຸກເດ້. ສຸກ. ໂອເຄ ສຸກກໍສຸກ. ເອົາ ເຮົາເອົາໄປໄດ້ຫຍັງ? ເອົາຝາໝໍ້ມາປົກໄວ້ກະ ແມ່ນບໍ່? ຫຼືວ່າບໍ່ປົກ? ໂອ້ບໍ່ ນ້ອງປາຍົງ ອາປົງຢາກເຂົ້າແຮງ. ໂອ້ຍ ກິນແຕ່ໝີ່ກໍຢາກເຂົ້າໄວໂອເນາະ. ເຂົ້າໄດ້ຫຼາຍບໍ່? ພໍກິນບໍ່? ພໍ. ຮະ? ພໍ. ພໍຢູ່. ໂດຍ. ໃສ່ໝໍ້ເຂົ້ານະໜ້ອຍ. ອາປົງກໍໄປໃສ່ຕົວຕັ້ງແລ້ວ. ອຸ້ຍ ໄປເຊື່ອງໄວ້ໃສແລ້ວ? ອາປົງ. ເບິ່ງດູ ເບິ່ງດູ ໃຫ້ FC ເບິ່ງດູ ພໍຢູ່ບໍ່? ພໍ. ໂອ້ ຫຼາຍເນາະ. ຍັງຫຼາຍ. ກະໂຕໄປຢູ່ ໄປນອນໄຮ່ນຳພໍ່ແມ່ແມ່ນບໍ່? ກະໂຕນະ. ໂດຍ ມາກະໂຕ. ໄປນອນໄຮ່ນຳອ້າຍຫຼ້າ. ພີ່ນ້ອງ ຕອນນີ້ກໍ 5 ໂມງ 6 ໂມງຍັງແລ້ວແຫຼະເນາະ. 6 ໂມງກໍໄຟໂຊລາເຊວກໍເປີດຂຶ້ນແຫຼະ 6 ໂມງພີ່ນ້ອງເນາະ. 12 ໂມງມັນກໍປິດແມ່ນບໍ່? ໂດຍ. ຈະໝໍຈະປາລົງ. ຢາກເຂົ້າແຮງບໍ່? ຢາກເຂົ້ານີ້ທ້ອງຮ້ອງອອກໆເລີຍເນາະ. ອາປົງມື້ນີ້ງາມແທ້. ຈຶ່ງລອຍໄຟຈຶ່ງເນາະ. ຕິດຫຍັງ ລອດເຊົາ. ຄິດຮອດພໍ່ແມ່ເນາະ. ປະມານຈັກມື້ພໍ່ແມ່ຈຶ່ງເຮັດວຽກແລ້ວ? ບໍ່ຮູ້ແຫຼະ. ບໍ່ຮູ້ແຫຼະ. ກິນເຈຍບໍ່ໝົດເດ້. ຮະ? ເຮົາບຸນກິນເຈຍບໍ່ໝົດເດ້ ນະ. ຍັງອີກຕື່ມເດືອນໜຶ່ງເດ້ບໍ? ໂດຍ. ກິນຈຽງ. ເທ່ ຊິໄປຕັ້ງຫົວຊະ. ເອົາໄກ່ປິດໄວ້ກໍໄດ້ ປະຕູ ໝໍເຈົ້າກໍໄກ່ໄປ ປິດຕູໄກ່ກໍໄດ້. ໄອ້ເປີດແຟລຊນີ້ເຈັບຕາບໍ່? ບໍ່. ບໍ່ຕ້ອງເບິ່ງກ້ອງກໍໄດ້ ອັນໃດບໍ່ເປີດແລ້ວມັນຈະມືດນະ. ທັງເປີດແຟລຊ ທັງຖ່າຍຄລິບ. ໂທລະສັບນ້ອງເປີດໄດ້ບໍ່? ໄດ້. ທັງຖ່າຍຄລິບ ທັງເປີດນະ. ໄດ້. ໄດ້ຢູ່. ໂດຍ. ເອົາມາເປີດດູ. ນ້ອງກໍຕ້ອງຈະລອງເປີດນຳປົງ. ໂທລະສັບໃໝ່ຫັ້ນນະບໍ່? ໂດຍ ຕົວເກົ່າກໍໄດ້. ຕົວເກົ່າກໍໄດ້ນະ. ໂດຍ. ໃຫ້ເບິ່ງ ໂທລະສັບໜ່ວຍເກົ່າອ້າຍຄືບໍ່ໄດ້? ໄອໂຟນຄືບໍ່ໄດ້? ໂທລະສັບ ໄດ້ຄືກັນ. ໄດ້ຢູ່ນະ. ຄັກໆໆ ໂອ້ ສຳພໍແລ້ວມັນງາມເດ້. ຊົມແລ້ວ. ກໍຊິນອກຂະໜົມ ເຈົ້າບໍ່ຕ້ອງເສຍໝໍເອ ຈົນຢູ່ນຳໝໍເລີຍນະ. ອາເຈ ເອົາພວກມາລົງກັນ. ສຸກແລ້ວບໍ່? ນີ້ຊາບກະ ມັນກໍດຽວແລ້ວນີ້ຊາບກະ. ມື້ນີ້ອ້າຍນຶກຕັ້ງໃຈລອງກິນເຂົ້ານຳອາປົງກ່ອນ. ກິນແມ? ລອງກິນສີມືເບິ່ງ ເປັນຈັ່ງໃດ. ເຂົ້າສານຍັງຈັກໂລ? ເຂົ້າເຈົ້າຍັງປະມານ 4-5 ໂລ. ບໍ່ຮູ້ເລີຍ ຍັງແຕ່ໜ້ອຍໜຶ່ງອະ. ເຂົ້າຜູ້ໃດເອົາໃຫ້? ອາ. ອາໄດ້ເຂົ້າຫຼາຍບໍ່? ໄດ້ 70 ເປົາ. 70 ເປົາ. ໃຊ່ ປົກກາ ໃຊ່ ປົກກາ. ເອົາອີໃດກໍໜ້າ ເອົາພຽງ ມັນຮ້ອນເດ້. ເປົາ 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 ເປົາ. ບໍ່ກົວ. ເປົາປະ ນາ. ເປັນໃຊ່ປົກກາ ໄອ້ໜຶ່ງຊິງ. ຮະ? ໄອ້ໜຶ່ງຊິງ. ບໍ່ ນ້ອງອັນນະຊິມ. ບໍ່ ເອົາປົກກາໃສ່ປົກກາ ອັນນະ. ປາຍົງລອງຊິມກ່ອນ. ສະໂລດາວ ວິຊາບໍ່ກະ? ສະໂລດາວ ເປັນຫຍັງສະໂລດາວ? ກໍເປັນຫຍັງ? ປັບມັກສິບ. ປັບມັກສິບ. ອັນນີ້ຊິມ. ຮະ? ອັນນີ້ຊິມ. ເບິ່ງລອງຊິມເບິ່ງດູພີ່ນ້ອງ. ປັບມັກສິບເລີຍວະ. ປູກຂາຍເລີຍ. ອັນນີ້ຊິມເຊບເກືອບໍ່? ປຸງມາບໍ່ແຊບ. ປັບມັກສິບ ໄດ້ແລ້ວ. ມັນຫຍາບໆໄວ້ເນາະ. ເອົ້າ ບໍ່ມີໄຟເດ້. ເອົ້າ ເລັ່ງໄຟໃສ່. ມັນບໍ່ມີໄຟ. ແນ່ນອນກໍເລາະ. ເອົາຊິ ທ່ານລະປຸງມາໄດ້ແລ້ວບໍ່? ແຊບ ແຊບແລ້ວ ແຊບແລ້ວ. ສຸດຍອດ. ໄດ້ລະ ເອົາໝໍຈະໄປນະ. ນ້ອງອາປົງປັບມັກສິບໃຫ້ເອື້ອຍເລີຍບັດນີ້. ແຊບເນາະ. ພໍດີຢາກເຂົ້າແລ້ວເນາະ ແມ່ນບໍ່? ພໍດີຢາກເຂົ້າແລ້ວເນາະ. ໄດ້ຈັກມື້ແລ້ວບໍ່ໄດ້ກິນຊີ້ນ? ໄດ້ສອງສາມມື້ນີ້ ສອງສາມມື້ນີ້. ໄດ້ສີ່ຫ້າມື້ຊັ້ນນະ ພໍ່ແມ່ຄັກໄກ່ກິນ. ບໍ່ໄດ້ກິນຊີ້ນ ບໍ່ໄດ້ກິນຊີ້ນໝູ ບໍ່ໄດ້ກິນຊີ້ນໝູ ໄດ້ຫ້າມື້ແລ້ວ ເນາະ. ບໍ່ຮູ້ແຫຼະ. ຊີ້ນໝູເດ້ ໄດ້ຈັກມື້ແລ້ວບໍ່ໄດ້ກິນຊີ້ນໝູນະ? ຊີ້ນໝູໄດ້ດົນແລ້ວບໍ່ໄດ້ກິນ. ໄດ້ຮອດເດືອນແລ້ວບໍ່? ຮອດແທ້. ນ້ອງປາຍົງວ່າບໍ່ໄດ້ກິນຊີ້ນໝູເປັນເດືອນແລ້ວວ່າຊັ້ນ. ໂອ້ຍ ຫິວຊີ້ນໝູມາດົນແລ້ວເນາະ. ປັບໝາກສິບ. ກູແມ່ກໍໄປເຕະ. ພໍ່ແມ່ໄປປຶດເຕະແລ້ວ. ເຂົາຊິໄປຫຍັງໜ້ອຍພຸ້ນນະ? ດູບ່າວພຸ້ນນະ. ເຂົາມາເບິ່ງດິນນີ້ຕິ? ໂດຍ. ແມ່ນບໍ່? ເຂົາເຮັດຫຍັງ? ແມ່ນ ເຂົາມາເບິ່ງດິນ. ມີແຕ່ຜູ້ບ່າວມົ້ງຫຼໍ່ໆເນາະ. ນ້ອງປາຍົງມັກບໍ່? ບໍ່ມັກ. ເອົ້າ ແຕ່ເຂົາບໍ່ມັກນ້ອງແຫຼະ. ເຂົາບໍ່ມັກເຮົາເນາະ. ແມ່ນ. ເປັນຫຍັງ? ເຮົາບໍ່ງາມນະ. ແມ່ນ. ເຮົາກໍງາມເດ້. ຮະ? ຫຼືວ່າເຮົາເວົ້າພາສາລາວບໍ່ໄດ້ ກໍເລີຍເຂົາບໍ່ມັກ? ແມ່ນ. ເອົາບໍ່ໄດ້ດອກ ແຕ່ເນາະ ໄປໆມາໆ ໄປໆມາໆຢູ່ເນາະ. ຫົວໃຈກໍຢາກ ໂອ້ຍ ເອີຍ ໄຟ ໄຟບໍ່ເປີດເທື່ອເນາະ. ໂອ້ຍ ຍັງຈະໄປ ລະວັງ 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 ອາປົງ ອາປົງ. ໂອ້ຍ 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 ມັນຮ້ອນເດ້. ນີ້ລາວເດົາໝໍໄປນະ. ກິນເຂົ້າເຊົ້ານີ້ບໍ່ໃສ່ອັນນັ້ນເນາະ. ກໍໃຫ້ກູແມ່ງເອົາເຈາະ. ໂດຍ ກໍໄປຕິເຕະນຳໝອງ ກໍຮອດນຳໝອງ ນຳໝອງກໍໄປຕິເຕະ. ໂອ້ ເຂົ້າງາມ ເມັດງາມເນາະ ຂາວງາມ ຄືນ້ອງປາຍົງເນາະ. ບໍ່ ງາມກວ່າ ເຂົ້າງາມກວ່ານ້ອງປາຍົງເນາະ. ແມ່ນ. ໜ້າປາຍົງກໍຂາວ ໃສ່ຄຣີມຫຼາຍໆ. ບໍ່ ວ່າອັນລູກນ້ອງນີ້ມາຊ່ວຍເພິ່ນນະ. ແມ່ນ ຊິຊື້ດິນໃຫ້ເພິ່ນ ແຕ່ວ່ານາຍບ້ານຍັງບໍ່ວ່າງນະ. ແມ່ນ ເພິ່ນມາສະເໜີທາງຄະນະບ້ານແຕ່ຂ້ອຍນີ້ ແຕ່ວ່າມັນອັນນັ້ນ ເຈົ້າຍັງບໍ່ວ່າງເທື່ອ. ເຂົາວ່າກ່ຽວເຂົ້ານາຢູ່ວ່າຊັ້ນແມ່ນບໍ່? ແມ່ນແຫຼະ. ອໍ ໂດຍ ເພິ່ນກໍມາຫາຂ້ອຍຊຸມື້ ຊຸມື້ນີ້ແມ່ເພິ່ນ. ເອື້ອຍກໍເປັນຄະນະບ້ານຄືກັນ. ເອື້ອຍ ເອື້ອຍເປັນນາຍບ້ານບໍ່? ໂດຍ ສະບາຍດີເດີເອື້ອຍເດີ. ໂອ້ ພໍດີໄດ້ລົມນຳເອື້ອຍເນາະ. ໂດຍ. ອັນນ່າ ເຂົາເຈົ້າຈຸອັນທີ່ດິນຫັ້ນ ເຂົາຍັງບໍ່ວ່າງນະ ເຂົາເຈົ້າຍັງ ຜູ້ແທກດິນບໍ່? ແມ່ນແຫຼະ. ໂດຍ ໂດຍ. ຊ່ວງນີ້ສູ່ຄົນສູ່ຮຸ່ນເນາະ. ໂດຍ ໂດຍ. ກໍຍັງໄດ້ເວົ້າໃຫ້ເພິ່ນແດ່ວ່າ ໂອ້ຍ ບໍ່ແມ່ນວ່າຊິຕົວະມື້ນັ້ນມື້ນີ້ ແຕ່ວ່າເຂົາເຈົ້າບໍ່ວ່າງຊີ້ນະ. ເຂົາ ອັນຜູ້ໃຫຍ່ເພິ່ນໃຫ້ຖາມວ່າ ຊື້ທັງສາມຕອນໄດ້ບໍ່ຊີ້ນະ. ບໍ່ໄດ້ ບໍ່ໄດ້ເນາະ. ມັນດິນນ້ອຍແມ່ນບໍ່? ເພາະວ່າມັນຫຼາຍຄົນເນາະ ຫຼາຍຄົນນະ. ເພາະວ່າບາງຄອບຄົວມັນບໍ່ໄດ້ເຮືອນ ລາວມີແຕ່ວ່າເຮົາຫັ້ນຊິໃຫ້ແກ້ໄຂແຕ່ຕອນດຽວ. ແລ້ວຕອນໜຶ່ງນີ້ ຄັນສົມມຸດວ່າເປັນດິນພຽງຊິກໍບໍ່ໃຫ້ກວ້າງຫຼາຍ ແຕ່ວ່າຄັນດິນສັນນີ້ເຄີຍໃຫ້ປະມານຢູ່ 20 ຄູນ 40 ບໍ ຫຼືວ່າ 30 ຄູນ 40 ນີ້ແຫຼະ. ແລ້ວອັນໂຕທີ່ອັນນັ້ນນີ້ເດ ຊິຊື້ໃຫ້ນ້ອງປາຍົງນີ້ເທົ່າໃດຄູນເທົ່າໃດນະ? ຕົວນີ້ນີ້ມັນຈະເປັນດິນສັນ ກະເບິ່ງຕົວຈິງກະໝົດປະມານ 30 ຄູນ 40 ນີ້ບໍ? ໂອ້ ຊັ້ນກໍກວ້າງ. ໂອ້ ເອົາ ມື້ນັ້ນ ມື້ນັ້ນຄືວ່າໄດ້ຍິນ ເບິ່ງຕົວຈິງເນາະ. ໂດຍ ໂດຍ ໂດຍ. ໄປເບິ່ງຕາມຕົວຈິງ ເພາະວ່າຄືທີ່ຜ່ານມາແຮ ຢ້ານບໍ່? ຢ້ານເນາະ. ຢ້ານ. ແມ່ຈັບໃຫ້. ຂອບໃຈ. ໂດຍ. ຄືຜ່ານມາແຮກະຮັກອັນປະມານ 20 ໂດຍ 20 ຄູນ 40 ຫຼືວ່າ 30 ຄູນ 40 ນີ້ແຫຼະ ມັນເປັນດິນສັນ. ໂດຍ ໂດຍ ດິນສັນເນາະ. ຄັນດິນພຽງນະມັນກະແຄບແມ່ນບໍ່? ດິນພຽງມັນກະແຄບ. ໂດຍ ໂດຍ ໂດຍ. ແຕ່ວ່າຢູ່ເຂດນີ້ນີ້ໃຫ້ບໍ່ມີແລ້ວ. ເຂດນີ້ບໍ່ມີແລ້ວ. ຢູ່ທາງໄປຫ້ວຍຊາກ. ນັ້ນແຫຼະ ທາງໄປຫ້ວຍຊາກ. ແຕ່ຢູ່ ໂດຍ ໂດຍ ມັນຢູ່ແປະອັນຫຼັງອັນຫ້ອງການກຸ່ມບ້ານນະ. ເຫັນຢູ່ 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 ເຫັນຢູ່. ຢູ່ຫຼັງຫ້ອງການກຸ່ມບ້ານຫັ້ນ ຢູ່ຕົງນັ້ນຫັ້ນແຫຼະ. ຖ້າຢູ່ເຂດນີ້ແທ້ບໍ່ມີ. ທາງນັ້ນມັນກະສັ້ນໆຈັກໜ້ອຍແດ່ເນາະ. ແມ່ນບໍ່? ແຕ່ວ່າຕ້ອງໄດ້ຂຸດອີກ. ໂດຍ. ແຕ່ກໍຫັ້ນມີແຜນອັນເຂົາເຈົ້າອັນ ຂົາເຈົ້າອັນຕາແສງ ບັດນີ້ກໍມີແຜນອີອັນເຮັດເສັ້ນທາງໄປແລ້ວ ແຕ່ວ່າກໍເບິ່ງຕົວຈິງກ່ອນ. ອໍ ດຽວນີ້ເຂົາເຈົ້າກໍມີແຜນ ແລ້ວເຂົາຍັງໃຫ້ຖາມອັນ ເປັນດິນບ່ອນອື່ນບໍ່ມີບໍ່? ບໍ່ມີ. ແບບນ້ອຍໆ ພໍເຮັດເຮືອນນະ. ບໍ່ມີ ມີແຕ່ຕົວນັ້ນແຫຼະ. ມີຕົວນັ້ນເນາະ ຕົວນີ້ເນາະ. ແຕ່ເຂດນັ້ນແຫຼະ ອີຈັດສັນໃຫ້ອັນຄົນສ້າງນະເນາະ. ເຂດນີ້ບໍ່ມີແລ້ວ. ໂດຍ ເພາະວ່າຕາມທີ່ນີ້ນີ້ກໍມີແຕ່ດິນຂອງມີເຈົ້າຂອງເນາະ ເຂົາເຈົ້າກໍບໍ່ຂາຍ. ໂດຍ ແລ້ວສ່ວນຕົວນັ້ນມັນຈະເປັນດິນບ້ານ ດິນບ້ານ ດິນລັດ ດິນລວມ. ນັ້ນແຫຼະ ດິນລວມຂອງບ້ານເນາະ. ໂດຍ ບ້ານຈະແບ່ງໃຫ້ນະ. ເອື້ອຍກໍແມ່ນຄະນະບ້ານເນາະ ຜູ້ໜຶ່ງເນາະ. ເປັນຄະນະບ້ານຜູ້ໜຶ່ງ. ຜູ້ທີໜຶ່ງບໍ່ ຫຼືຜູ້ທີສອງ? ເອື້ອຍເປັນຜູ້ທີຫ້າ. ຜູ້ທີຫ້າ. ເພາະວ່າບ້ານເຮົາມັນຈະມີຫ້າທ່ານເນາະ ໃນບ້ານ. ໃນບ້ານຫ້າທ່ານ ຈະເປັນຜູ້ທີຫ້າ. ໂດຍ ອັນນີ້ກິນເຂົ້າ. ດຽວລົມນຳເອື້ອຍກ່ອນ. ໂດຍ ອັນເອື້ອຍກໍຢາກຖາມ ອັນພວກນ້ອງກໍຊ່ວຍອີກຕື່ມບໍ່? ຊ່ວຍອີກຕື່ມຈັກຄອບຄົວໜຶ່ງບໍ່? ຊ່ວຍໄດ້ຢູ່ບໍ່? ອໍ ຍັງບໍ່ທັນຮູ້ເທື່ອ ເພາະວ່າເບິ່ງບໍ່ໄດ້ສຳພາດເຂົາເທື່ອນະ ຜູ້ໃດ ຕ້ອງໄດ້ສຳ ເພາະວ່າອັນ ຜູ້ໃດ ເຫັນເຂົາເຈົ້າກໍຢູ່ພາຍໃນບ້ານເຮົານີ້ແຫຼະເນາະ. ແຕ່ວ່າເພິ່ນເປັນຄອບຄົວທີ່ແບບພໍ່ແມ່ຫັ້ນຕາຍເບິດ ແລ້ວຍັງແຕ່ຫຼານຫັ້ນຢູ່ນຳອັນຍ່າ. ແລ້ວບັດນີ້ ດຽວນີ້ນີ້ຍ່າກໍຈະເປັນອັນທາງແຕ່ຕີນແຕ່ແອວນີ້ຫາໄປຫາຕີນນີ້ມັນຈະເປັນລອຍ ແລ້ວກໍຍ່າງບໍ່ໄດ້ ແຕ່ນັ່ງຢູ່ຕຽງຊຸມື້ຊຸມື້ເນາະ. ດຽວ ແມ່ນຜູ້ທີ່ຢູ່ທາງໂຄ້ງ ໃກ້ຊິຮອດອັນກຸ່ມບ້ານນັ້ນ. ນ້ອງກໍໄປເຫັນແລ້ວຕິ? ເຫັນແລ້ວ ກໍເຄີຍໄປຖ່າຍເທື່ອໜຶ່ງແລ້ວ ແຕ່ວ່າແບບ FC ບໍ່ເຫັນຫຼາຍຫັ້ນນະ. ຄັນຈະວິວຫຼາຍນີ້ຈະມີຜູ້ໃຫຍ່ເພິ່ນຊ່ວຍຢູ່ນະ. ເພາະວ່າອັນເພິ່ນຫັ້ນຈະເປັນເອື້ອຍຂອງອັນເອື້ອຍນີ້ເນາະ. ໂດຍ ຈະເປັນເອື້ອຍນີ້ ແລ້ວເພິ່ນກະ ໂອ້ຍ ໄປຫາເທື່ອໃດກໍມີແຕ່ໄຫ້ ໄປຫາເທື່ອໃດກໍມີແຕ່ໄຫ້ວ່າບໍ່ມີ ເຄີຍໄປຫາຢູ່ ມັນກໍເອົາເງິນໃຫ້ 100,000 ໄວ້ຊື້ກິນ. ແລ້ວບໍ່ມີຜູ້ຊື້ຢູ່ຊື້ກິນໃຫ້ ມີແຕ່ອົດຢາກຊີ້ນະເນາະ. ໂດຍ ກໍເຫັນເຮືອນເຂົາເຈົ້າກະໝໍ້ຊິລົ້ມ ກະເປັນຕາຍໄດ້ຕົນເນາະ. ແມ່ນ ມັນກະງ່ຽງຢູ່. ແມ່ນ ບໍ່ເຫັນແລ້ວ ເຫັນແລ້ວມື້ນັ້ນ. ແມ່ນ ເຮືອນລາວກະງ່ຽງຢູ່. ຄັນເອື້ອຍໄປຊ່ວຍ ກໍເອື້ອຍກໍບໍ່ມີປັນຍາອີຊ່ວຍໄດ້ເນາະ. ໂດຍ ໂດຍ ເອື້ອຍກໍບໍ່ມີປັນຍາ. ກະເອື້ອຍກໍໄດ້ຍິນອັນເຂົາອ້າຍນີ້ມາເວົ້າສູ່ຟັງ ເອື້ອຍກໍວ່າ ຢາກຫາໂອກາດມາຈັກບາດໜຶ່ງ ກະ ໂດຍ ຢາກລົມເບິ່ງວ່າທາງເຮົາກໍອີຊ່ວຍອີກຕື່ມໄດ້ບໍ່ ຈັກຄອບຄົວໜຶ່ງເນາະ. ລອງ ຄັນວ່າຊ່ວຍໄດ້ເດ້ກະ ທາງຄະນະບ້ານເຮົາກະຂໍຂອບໃຈຫຼາຍໆ. ໂດຍ ໂດຍ ກໍຂອບໃຈ ລອງເບິ່ງ ຫຼາຍໆທີ່ວ່າຊ່ວຍຫັ້ນແຫຼະເນາະ. ມື້ໜ້າລອງໄປສຳພາດອີກກ່ອນ. ກໍລອງເບິ່ງ. ໂອເຄ ກໍລອງເບິ່ງວ່າຊິ ເຂົາເຈົ້າຫັ້ນຊິມີຜູ້ມີຈິດໃຈສັດທາຊ່ວຍເພິ່ນໄດ້ບໍ່ເນາະ. ໂດຍ ເພາະວ່າຖ້າບໍ່ມີຜູ້ເຖົ້າ ມີແຕ່ຜູ້ໜຸ່ມໃດກໍຖືວ່າຢ່າເນາະ ເຂົາຫາຢູ່ຫາກິນໄດ້ແລ້ວ ແຕ່ວ່າ ແມ່ນ ອັນນີ້ນີ້ມີຜູ້ເຖົ້າ ແລ້ວຫາຢູ່ຫາກິນບໍ່ໄດ້ແລ້ວດຽວນີ້ນະ. ຄືໄດ້ຍິນອັນຫຼານລາວ ຫຼືຜູ້ໃດໄປຫາເງິນຢູ່ໄທ ຜູ້ໃດ ຍັງວ່າບໍ່ມີກໍ ດຽວນີ້ຍັງແຕ່ລູກຊາຍ ຫຼານຊາຍກັບຫຼານເຂີຍຢູ່ຫັ້ນກໍ ຫຼືວ່າເຂົາບໍ່ເຂົ້າໃຈແບບພາສາລາວຫຼາຍປານໃດຕິ ໄປຖາມໄປສຳພາດນັ້ນແບບ ຄືບໍ່ຊັດເຈນປານໃດ. ປະເຕົ້າ ຢໍເອ ຜູ້ໃດ ຢໍ ໄປຫາເງິນຢູ່ໄທ ຕູຊາຍເລາະ ຕູ ຈະບອກວ່າຢໍຈີເລາະ ຈະເຕົ້າ ໄປຫຼືໄທອະ. ໂອ້ ຫຼານສາວຊັ້ນນະ ຫຼານສາວແມ່ນບໍ່? ມີຫຼານສາວຄົນໜຶ່ງ ລຸ້ນດຽວກັບອັນປ້າຍົງນີ້ຕິ ແມ່ນບໍ່ເນາະ? ລຸ້ນໄອ້ນ້ອງຫຼ້າ ນ້ອງຫຼ້າ 16 ປີ 17 ປີ ລຸ້ນນ້ອງແທ້ເລາະ? ລຸ້ນເອື້ອຍ ລຸ້ນເອື້ອຍເລາະ? ລຸ້ນເອື້ອຍເລາະ ຕ້ອງຮອດ 18 ປີຈຶ່ງໄປຕ່າງປະເທດ. ໂອ້ ກະໄດ້ຍິນອັນປ້າຜູ້ທີ່ອັນເອື້ອຍວ່າເປັນລອຍຫັ້ນ ລາວກໍເດືອນໜຶ່ງລາວກໍຝາກມາແສນສອງແສນວ່າຊັ້ນ. ເອົ້າ ຄືວ່າຝາກໃຫ້ໜ້ອຍແທ້ ໄປຫາເງິນຢູ່ໄທ ໄປຫາເງິນຢູ່ໄທກໍໄດ້ຫຼາຍເດ້ ຄືວ່າຝາກໜ້ອຍແທ້? ກໍຄືວ່າໃນຄົນມັນບໍ່ຄືກັນເນາະ ບໍ່ຄືກັນເນາະ ບາງທີກໍໄດ້ເງິນມາກໍໄປຫຼິ້ນບໍ? ແມ່ນແນ່ ຄົນມັນບໍ່ຄືກັນ. ຄັນສົມມຸດວ່າເຮົາຄິດວ່າ ຍັງຍາເຮົາເຈັບເປັນຢູ່ເຮືອນ ເຮົາຕ້ອງອົດ ຕ້ອງອັນຫາເງິນປະຢັດເງິນເພື່ອໄປລ້ຽງດູເພິ່ນຊີ້ ໂດຍ ກໍຕ້ອງໄດ້ຫວັງມັນຫຼາຍ. ແຕ່ວ່າບາງຄົນທີ່ວ່າ ໂອ້ຍ ເຮົາກໍມີແຕ່ວ່າຝາກໄປຊ້ຳຊາຊີ້ແຫຼະ ຈັ່ງຊີ້ນະ ເຂົາກໍເຮັດໃຫ້ມັນໜ້ອຍຢູ່ເນາະ. ກໍມີແຕ່ນ້ອງລົມເພິ່ນເບິ່ງ. ໂອເຄ ກໍໄດ້ຍິນເຈົ້າຂອງດິນເຂົາເຈົ້າກໍວ່າແລ້ວ ເຂົາເຈົ້າກໍວ່າເຂົາເຈົ້າຢາກໃຫ້ອອກແລ້ວ. ແມ່ນ ປີໜ້ານີ້ກໍ ເຂົາເຈົ້າກໍສຸດໃຈກໍຢາກໃຫ້ອອກແລ້ວ. ແມ່ນ ລູກຊາຍຂອງອາກໍຊິເອົາເມຍແລ້ວມາ ແມ່ນ ປຸກເຮືອນຢູ່ ຢູ່ອັນນີ້ນີ້ ວ່າຊັ້ນ. ເຂົາຫັ້ນສ່ວນຫຼາຍອັນ ນາເພີນາເບົາເຂົາແທ້ບໍ່ເປັນຫຍັງ ແຕ່ວ່າທາງຜູ້ເຖົ້າຜູ້ແກ່ເຂົາຫັ້ນ ເຂົາຢາກໃຫ້ອອກນະ. ກໍໄດ້ຍິນເພິ່ນວ່າຫຼາຍແລ້ວວ່າຢາກໃຫ້ອອກ. ຢາກໃຫ້ ໃຈເຮົາກໍຢາກເປົ່າແທກຫັ້ນແຫຼະ. ນັ້ນແຫຼະ ເປົ່າແທກຫັ້ນ. ໄດ້ຈັກເດືອນແລ້ວ? 2 ເດືອນແລ້ວ ຕັ້ງແຕ່ຖາມມື້ນັ້ນ ກະວ່ານາຍບ້ານບໍ່ວ່າງ ກະບໍ່ເປັນຫຍັງ ໃຫ້ເຂົາແລ້ວວຽກກ່ອນ. ເພິ່ນກໍວ່າ ສຸດແລ້ວແມ່ເພິ່ນກໍມາຫາຕັ້ງສອງສາມເທື່ອ ທັງແມ່ເພິ່ນທັງພໍ່ເພິ່ນກໍມາຫາ. ໂອ້ຍ ນ້ອງເປົາເອີຍ ຂໍເຈົ້າໄປລົມອັນເລຂາບ້ານຊະ ວ່າໃຫ້ແທກໃຫ້ແດ່ ເພາະວ່າຕ້ອງໄປກ່ຽວເຂົ້າເນາະ ຄັນວ່າໄປກ່ຽວເຂົ້າແລ້ວແມ່ນດົນຊິບໍ່ໄດ້ມາຊີ້ນະ. ໂດຍ ແລ້ວອັນນີ້ກໍວ່າ ຂ້ອຍກໍຈິດໃຈຂ້ອຍແຮ ຂ້ອຍກໍຢາກໃຫ້ແທກໃຫ້ໄວແດ່ ແຕ່ວ່າ ມັນແລ້ວແຫຼະເນາະ ມັນບໍ່ແລ້ວເທື່ອເນາະ ຄັນຂ້ອຍຜູ້ດຽວໄປຊູຊີເຂົາກໍບໍ່ໄດ້ນະ. ໂດຍ ເຮົາກໍຕ້ອງອົດທົນກ່ອນ ອົດທົນຖ້າກ່ອນ ໃຫ້ເຂົາເຈົ້າກ່ຽວເຂົ້າກ່ຽວນ້ຳແລ້ວກ່ອນເນາະ. ໂດຍ ໂດຍ ດຽວຈະຄ່ອຍແທກໃຫ້ຊີ້ນະ. ໂດຍ ແຕ່ວ່າດຽວນີ້ນີ້ເຂົາເຈົ້າກໍເລີ່ມຊິແລ້ວລະຕິ ຍັງສ່ວນຫຼາຍເຂົາກໍແລ້ວເບິດແລ້ວ ຍັງແຕ່ໝາກເດືອຍຍັງນິດໜຶ່ງດອກ. ໝາກເດືອຍເນາະ. ຍັງແຕ່ໝາກເດືອຍດອກ. ແມ່ນ້ອງປາຍົງກໍວ່າໝາກເດືອຍ ໄປນອນຕັດໝາກເດືອຍຢູ່ໄຮ່. ແມ່ນແຫຼະ ຍັງແຕ່ໝາກເດືອຍ ແລ້ວກໍວ່າອັນເປັນເຂົາຍັງໄດ ເຂົາກໍເຮັດແລ້ວເບິດແລ້ວ. ໂອ້ ໂທລະສັບກໍເອົາ. ໂອເຄ ຂອບໃຈ ແລ້ວຊິເປັນແນວໃດກໍເບິ່ງເນາະ. ກໍເປັນແນວໃດກໍນ້ອງມັນກໍຊ່ວຍເບິ່ງວ່າຊ່ວຍເຂົາໄດ້ບໍ່ ຊ່ວຍເຂົາໄດ້ຫຼາຍກໍຊ່ວຍໜ້ອຍໜຶ່ງ ກໍບໍ່ດີໃຈ ເພາະວ່າເປັນເອື້ອຍໃຫ້ຢູ່ຕະຫຼອດ ແລ້ວກໍດີຕົນລາວເນາະ. ໂດຍ ໂດຍ. ລາວເປັນເອື້ອຍຜູ້ໜຶ່ງ ແລ້ວກໍດີຕົນລາວ. ດຽວວັນນັ້ນລາວຊິໃຫ້ນ້ອງຫຼ້າ ຮູ້ຈັກນ້ອງຫຼ້າບໍ່? ນ້ອງຫຼ້າ ເວົ້າເປັນພາສາມົ້ງ. ອາຈີນໄດ້ໃສ່ຕົວຕຸນໄຊຫຼ້າ. ພໍ່ແມ່ເປັນຫຍັງຜູ້ນັ້ນ ຜູ້ໃຫ້ຜູ້ນັ້ນນະ ຜູ້ທີ່ກຳລັງຮຽນຢູ່ ມ.6 ບໍ? ລາວກໍເວົ້າພາສາລາວກໍໄດ້ດີຢູ່ ລາວແປຫັ້ນນະ ຊິໄປສຳພາດອັນແມ່ເຖົ້າອີກຕື່ມເທື່ອໜຶ່ງ. ແມ່ນແຫຼະ ແລ້ວກໍໄປສຳພາດ. ໂດຍ ໂດຍ ໂອເຄ ເອົາ ກິນເຂົ້າບັດນີ້ ໄດ້ກິນເຂົ້າໄປ. ດຽວດູນເອົາໄປນຳໝໍ. ຊື້ຊີ້ນໝູໃຫ້ເຂົາ 100,000. ອັນນີ້ຢ່າເຮົາໃຫ້ໝົດໄດ້ຫຼາຍຄົນນະ. ຂອບໃຈເດີ. ເອົາໄປນຳໝໍ. ໂດຍ ໂດຍ. ມີຜູ້ອັນນັ້ນ ມີຜູ້ມາຊ່ວຍເພິ່ນຈັ່ງຊີ້. ໂດຍ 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 ໂດຍ. ດີໃຈ. ໂດຍ ຂອບໃຈເອື້ອຍຫຼາຍເດີ. ເອື້ອຍຊື່ຫຍັງກໍ? ຊື່ມາລີ. ເອົ້າ ມາລີ ຄືຊື່ອັນລາວລຸ່ມເນາະ. ຮະ? ອັນນີ້ຊື່ຫຍັງ? ອ້າຍນັດ. ອ້າຍນັດ. ອ້າຍສະນັດ ອ້າຍລັກກໍໄດ້. ເອົາລ້າງມືກິນເຂົ້າ ນ້ອງອາປົງ. ອ້າຍກໍນຳໝໍປົງ. ອ້າຍລັກກິນເຂົ້າໄວ້. 6 ໂມງແລ້ວ. 6 ໂມງແລ້ວ. 6 ໂມງແລ້ວ ໄຟໂຊລາເຊວກໍເປີດຂຶ້ນແລ້ວບັດນີ້. ກິນແມ່ນີ້ ປົງໄວ້ໃຫ້ຕົວອ້າຍ ດຽວແລ້ວນຳໝໍໄປ. ນ້ອຍ. ອ້າຍຜູ້ນັ້ນມາກິນເຂົ້າ. ນ້ອຍ ອ້າຍ ກິນບໍ່? ກິນບໍ່? ມາລ້າງມື. ມາກັບທີມງານພີ່ນ້ອງ ກັບນ້ອງຊາຍພີ່ນ້ອງເນາະ. ເປັນນ້ອງໝໍແລ້ວ ໃສ່ມັນງາມໆ ແຕ່ໃຫ້ເຫັນອັນຂອງກິນໜ້ອຍເດີ. ເອົາມານີ້ກໍໄດ້. ນັ່ງເລີຍ. ນັ່ງ ນັ່ງ ຊອກມຸມຢູ່ ດຽວ ອາດຊິນັ່ງທາງນັ້ນຈັກໜ້ອຍນະ ເປັນຈັ່ງໃດໜ້ອຍໜຶ່ງ. ອັນນີ້ນັ່ງນີ້ກໍໄດ້. ອ້າວ ກໍດຽວ ນ້ອງປາຍົງ ລອງເບິ່ງກ້ອງດູ. ໂອ້ຍ ຕາແດງຢູ່ເດ້. ລ້າງມືຢູ່ນີ້ເນາະ. ໂດຍ. ອ້າວ ມາກິນສີມືຂອງນ້ອງປາຍົງກ່ອນວັນນີ້. ໂອ້ຍ ໄດ້ຈັກໜ້ອຍໄປໃຫ້ເອື້ອຍເພິ່ນຢາກຊື້. ມາ ພີ່ນ້ອງເນາະ ມາກິນເຂົ້ານຳນ້ອງປາຍົງ ນ້ອງອາປົງກັນ. ໂອ້ ຢາກເຂົ້າແຮງແລ້ວວ່າຊັ້ນ ໄດ້ເປັນເດືອນແລ້ວບໍ່ໄດ້ກິນຊີ້ນໝູວ່າຊັ້ນ ແມ່ນບໍ່? ກິນແຕ່ຊີ້ນໄກ່ແມ່ນບໍ່? ໂດຍ. ພາເຂົ້າຂອງນ້ອງປາຍົງອາປົງກໍຈະມີ ຫຍັບມາເບິ່ງໝົດໄວ້ ຈະມີຊີ້ນໝູເນາະ ແລ້ວກໍຈະມີນ້ຳເປົ່າໆນະ ແລ້ວກໍມີເຂົ້າເຈົ້າ ແລ້ວກໍມີຈານຕັກກິນຂອງໃຜຂອງມັນເນາະ ແລ້ວກໍມີນ້ອງອາປົງ ແລ້ວກໍນ້ອງປາຍົງ ແລ້ວກໍມີບ່າວນຶກ. ເອົາ ມາພີ່ນ້ອງເນາະ ມາກິນນຳກັນເນາະ ມາ ເອົາ ກິນເລີຍ. ດົນບໍ່ໄດ້ກິນຊີ້ນໝູແລ້ວເນາະ. ເອົາ ແຊບບໍ່? ຊິມເບິ່ງນະ. ປັບ ໝາກສິບ ເອົານີ້ນະ ກິນນະ ຫຍັບມາ ຫຍັບມາ ມາ ເອົາ ກິນເລີຍ. ໂອ້ ຕັກນ້ຳ ອັນນີ້ນະ. ເອົາເລີຍເວລາ. ນອກແຮມ. ແຊບບໍ່? ຕົວໄຕໜ້າເລີຍແມ່. ແຊບຈັກເປີເຊັນ? 100. ເອີ 100 ມື້ນັ້ນວ່າ 35 ມື້ນັ້ນວ່າ 30 ໜຶ່ງ ນີ້ວ່າ 20. ກິນ ກິນ. ໂອ້ ສີມືຂອງນ້ອງປາຍົງແຊບໆ. ໂອ້ຍ ອັນນີ້ຢາກເຂົ້າຢູ່. ດຳໝໍ ໄອ້ດຳເຮັດຂອງລາວກໍມັນເໝືອນລາວເນາະ. ເນາະ ໂອ້ ບໍ່ມີເຫຼົ້າຂາວເດ້ບໍ່ນ້ອຍ ບໍ່ມີເຫຼົ້າເນາະ. ບໍ່ກິນ ບໍ່ມີ. ເຮັດຄືຄົນຫວຽດນາມນະ ກິນເຫຼົ້າ ກິນເຂົ້າແລ້ວກິນເຫຼົ້າ. ນີ້ເຫຼົ້າຂາວ ນີ້ເຫຼົ້າຂາວ ເຫຼົ້າຂາວປອມພີ່ນ້ອງ. ແຊບ ແຊບ. ແຊບເລີຍນະ. ຊາລົວ ຊາລົວແປວ່າຢາກຫົວພີ່ນ້ອງເນາະ. ກິນຫຼາຍໆໜ້ອຍ. ອຶບ ໂອ້ ແຊບ ແຊບ ແຊບ. ມານີ້ ຕັກກິນຕອນນີ້ ເອົາ ໃຜບໍ່ຮູ້ວ່າຊິກິນ ຄັນກິນນ້ຳເປົ່າໆແລ້ວມັນຈະຈາງໝົດນະ. ອ້າຍນຶກບໍ່ລຶ້ງ ອ້າຍນຶກບໍ່ລຶ້ງເດີ. ພາກັນກິນເດີ ເຂົາເອີ້ນນຳເດີ ອ້າຍນຶກບໍ່ຮູ້ຊິກິນ ຄັນກິນແລ້ວ ອັນຕອນມັນນີ້ຈາງໝົດແຫຼະ. ເພາະວ່າອ້າຍລຶ້ງ ອັນກິນເຂົ້າໜຽວຫັ້ນນະ. ແຊບ. ກິນນຳບໍ່ຈ້ະ? ໄປແລ້ວດາວ. ສາວໜຸ່ມເລົ່າ ໄປໂຮງຮຽນ. ຕັກໝົດແລ້ວບໍ່? ຕັກໝົດແລ້ວນະ? ຕັກມາໝົດແລ້ວບໍ່? ຢູ່ໝໍ້ຍັງບໍ່? ໝົດແລ້ວ. ໂອ້ ເຕັມຖ້ວຍເລີຍພີ່ນ້ອງເນາະ. ນ້ອງປາຍົງບໍ່ຮູ້ພາສາລາວປານໃດ ມີແຕ່ນ້ອງອາປົງເນາະ. ທຳມະດາຜູ້ເອື້ອຍກໍເກັ່ງເນາະ ມີປະສົບການຫຼາຍກວ່າຜູ້ນ້ອງ ແຕ່ຜູ້ນ້ອງນະຮູ້ ມີປະສົບການຫຼາຍກວ່າເອື້ອຍຊ້ຳ. ເອົາຊິ ເອົາບົນທາງຫວານ ໄປໃຫ້ເບດກັນຕາ ເບດສັງດາ ປອກເລີຍອະ. ແຊບເນາະ. ບໍ່ກ້າງ. ຕອນນີ້ກໍ 6 ໂມງແລ້ວພີ່ນ້ອງເນາະ. ຢູ່ທາງນອກກໍມືດໆແລ້ວເດ້. ໂອ້ ແຊບ ແຊບ. ສີມືຂອງນ້ອງປາຍົງ ແຊບໆ ກາໆເນາະ ແມ່ນບໍ່? ແມ່ນ. ລອງອາຍເດີ ນ້ອງອາປົງ ກິນ ດົນບໍ່ໄດ້ກິນຊີ້ນໝູແລ້ວ. ຍັງເຫຼືອບັກຫຼາຍເມື່ອກີ້ ປາດ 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 ອັນຕອນຍາວໆເດີ ແລ້ວກໍເອົາອັນ ອີຫຍັງ ເອົາໄມ້ສຽບ ປີ້ງ ໃຫ້ມັນຕອນຈາກຕອນເມື່ອກີ້ຈ້ະ. ເຮັດຄືອັນຄົນຕະຫຼົກຫັ້ນເນາະ ແມ່ນຫຍັງເກາະ ບໍ່ມີຫຼາຍເນາະ ມີແຕ່ໜ້ອຍດຽວຊື່ໆ ແລ້ວເອົາອັນແມ່ນຫຍັງເກາະ ມັດອັນນີ້ກະດົມກິນມັນແລ້ວກະຕັກເຂົ້າກິນ ດົມກິນມັນແລ້ວກະຕັກເຂົ້າກິນນະ ມັນບໍ່ໝົດໄວເນາະ ເປັນປີກໍບໍ່ໝົດ. ດົມກິນມັນກະ ມັນເປັນນ້ຳເໝືອນກິນ ກິນ ເປັນປີແຫຼະ ມັນກໍມັນ ກິນ ກິນ ອັນນີ້ອີ່ມແລ້ວເດ້. ຕົວແທ້ ຕົວແທ້ ຫຍັບມາໝໍ ຫຍັບມາໝໍ ບໍ່ເຖິງເດ້ ນ້ອງປາຍົງ ໂອ້ ຕັກເອົາ ເອົາເລີຍ ຕັກເອົາຫຼາຍໆເລີຍ. ກິນໝົດບໍ່ມື້ນີ້ນະ? ບໍ່ ກິນມື້ອື່ນເດ້ ມື້ອື່ນພວກນ້ອງກໍອຸ່ນອີກເດີ. ໂດຍ ແຕ່ປິດອັນຝາໝໍ້ດີໆເດີ ຢ້ານຍຸງເຂົ້າໄປໄຂ່ຊະ. ນີ້ກັນນະ ຢ່າຂຶ້ນດ້ວຍ ເອົາເບິ່ງຂຶ້ນດອກ. ກັບກ່ອນເດີ. ໂດຍ ຄ່ຳແລ້ວ ບາຍ ບາຍຕິ ບາຍ ບາຍນຶກກໍໄດ້ ບາຍ FC ກໍໄດ້. ອ່ະ ພີ່ນ້ອງນະ ດຽວບ່າວນຶກກັບທີມງານເດີນທາງກັບບ້ານກ່ອນເນາະ. FC ຫຼາຍຄົນກໍຖາມອັນ ເພາະວ່າອ້າຍມັກເວົ້າອັນທີມງານມາກັບທີມງານຫັ້ນນະ ແລ້ວ FC ຖາມວ່າ ທີມງານບ່າວນຶກມີໃຜແດ່? ກໍບໍ່ມີຫຼາຍດອກ ກໍມີຕາກ້ອງມານຳພີ່ນ້ອງເນາະ. ນ້ອງຊາຍເນາະ ນ້ອງຊາຍຂອງສາວລີ ນ້ອງຊາຍ ແຟນຂອງບ່າວນຶກພີ່ນ້ອງເນາະ. ບາງຄັ້ງກໍບ່າວນຶກກໍມາຜູ້ດຽວ ບາງຄັ້ງກໍມານຳນ້ອງຊາຍ ບາງຄັ້ງກໍມານຳສາວລີພີ່ນ້ອງເນາະ. ໂອເຄ ຢູ່ດີມີແຮງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ດຽວບ່າວນຶກກັບນ້ອງອາປົງປາຍົງຂໍລາພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນໄປກ່ອນ. ບາຍບາຍໜ້ອຍ ບາຍບາຍ ບາຍ ສະບາຍດີ ດຽວເຈີກັນໃໝ່ເນາະ ໄປ.